ລ້ານປາຍ 2 ລ້ານ. ປົງໄວ້ຫັ້ນແຫຼະ ປົງໄວ້ກາງຫັ້ນ. ຂັນຫ້າບໍ່? ເປັນຂັນຫ້າບໍ່? ອໍ ຢູ່ໃສຕ້ອງອາໄສເຖົ້າໃສແກ່ ໃຊ້ອຳນາດການປົກຄອງການຈັດຕັ້ງທຸກພາກສ່ວນ ບໍ່ແມ່ນວ່າ ໂອ້ຍ ຂ້ອຍໃຫຍ່ຜູ້ດຽວ ຂ້ອຍມີ ບໍ່ໄປນຳໝູ່ບໍ່ໄດ້ ຕ້ອງໄປ ວຽກ ຕ້ອງເປັນວຽກງານ. ໃຫ້ມັນຈົບມັນງາມ ເຮົາກໍເຮັດເອົາບັດນີ້ເດີ ເດີ. ເອີ ໄວແລ້ວນະ ເອີ ເນາະ ໄວແລ້ວນີ້. ຕຸ ພີ່ນ້ອງເອີຍເນາະ ມາເຫັນອັນວ່າເພິ່ນເຮັດຫຍັງເດ້ນີ້ເນາະ ມີງານໃຫຍ່ຫວາ ບໍ່ຮູ້ວ່າງານໃຫຍ່ຫຍັງພີ່ນ້ອງເອີຍເນາະ ເຫັນແຕ່ວ່າໄລເພິ່ນສົ່ງລົງໃນກຸ່ມພີ່ນ້ອງເອີຍເນາະ ມາຄືວ່າມີງານໃຫຍ່ພີ່ນ້ອງເອີຍ ໂຕ ເນາະ ຄືວ່າມີງານໃຫຍ່ ແຕ່ບໍ່ຮູ້ງານໃຫຍ່ຫຍັງພີ່ນ້ອງເອີຍເນາະ ເປັນຈັ່ງໃດພີ່ນ້ອງ ແດດຮ້ອນອົບເອົ້າຊ້ຳມື້ນີ້ເນາະ ພໍດີມາເນາະ ຮັບທາງບ່າວໄລພີ່ນ້ອງເນາະ ວ່າຊິພາກັນເດີນທາງໄປເຊໂປນກ່ອນຈັກສອງມື້ພີ່ນ້ອງເນາະ ໄປວຽກທາງນັ້ນກ່ອນ ແລ້ວມາແລ້ວມັນຊິໄປໄຊຍະເລີຍພີ່ນ້ອງເອີຍເນາະ ມາບັດເຫັນເພິ່ນວ່າມີງານໃຫຍ່ ງານໃຫຍ່ຫຍັງນີ້ພີ່ນ້ອງເນາະ ເບິ່ງຊົງນີ້ຄືຊິແມ່ນຜູກຄໍຕໍ່ແຂນບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ ເອົາ ມາພົບພໍ້ກັນມື້ນີ້ກໍເພິ່ນໜ້າຈະຜູກຄໍຕໍ່ແຂນເນາະ ແລະ ທັງສາວແຕວກັບຜົວ ເອີ້ນຜົວໄດ້ເລີຍເນາະພີ່ນ້ອງເນາະ ເພາະວ່າເບິ່ງຊົງແລ້ວກໍຄືຊິ ຕັ້ງແຕ່ມາແລ້ວກໍຄືຊິຢູ່ນຳກັນແລ້ວພີ່ນ້ອງເນາະ ລາວກໍຊິໄດ້ເປັນຝັ່ງເປັນຝາໄດ້ເດ້ບາດນີ້ເນາະ ໂຕ ວ່າຢູ່ວ່າບຸນມາບັດນີ້ຕ້ອງໄດ້ກິນໝາກໝູ່ວ່າ ມາຍັງບໍ່ທັນໄດ້ເປັນໝາກຊ້ຳເນາະ ເອີຍ ພີ່ນ້ອງເອີຍ ໃຫ້ມາເບິ່ງກ່ອນ ເບິ່ງກ່ອນ ໂດຍ ສະບາຍດີ ສະບາຍດີ ໂຕ ງານເດີ ບໍ່ມາຊ້ຳ ຮະ ມີງານໃຫຍ່ບໍ່ມື້ນີ້ນະ? ງານໃຫຍ່ແລ້ວ ງານໃຫຍ່ ນ້ອຍໃຈທີມງານບໍ່ມາຫາ ນ້ອຍໃຈ ເອົ້າ ຊ່າງວ່າແທ້ບາດນີ້ເນາະ ໄປກິນເຂົ້າ ກິນເຂົ້າກັບຫຍັງ? ກິນເຂົ້າກັບຫຍັງ? ລາບໝູ ລາບໝູ ໂດຍ ສະບາຍດີເດີ ເດີເນາະ ພໍ້ໂຕເປັນໆແລ້ວບາດນີ້ ເອີ ເຫັນແຕ່ທາງໂທລະສັບໄດ໋ມື້ນ່ະເນາະ ໄປນັ່ງໃກ້ໆພຸ້ນກໍໄດ້ ໂອ້ຍ ເອົາກ່ອນ ເອົາກ່ອນ ລາບໝູບໍ່? ລາບໝູ ນ້ຳ ອັນເລືອດແປງໝູໜຶ່ງອັນນີ້ ເອົາ ກິນກ່ອນ ກິນກ່ອນ ຮະ ເນາະ ເອົາ ພີ່ນ້ອງເອີຍເນາະ ກໍບໍ່ໄດ້ມາແຕ່ເຫິງນະ ແລ້ວຮຽບຮ້ອຍເນາະ ວິທີບໍ່ໄດ້ໃຫຍ່ຫຍັງເນາະ ໂດຍ ເອົາແບບທຳມະຊາດທຳມະດາ ທຳມະດາໝູຫັ້ນແຫຼະ ເນາະ ຮະ ຊ່ຳ ມີບໍ່ມີກໍຊ່ຳນີ້ໝົດບ້ານ ມີບໍ່ມີກໍຊ່ຳນີ້ເບິດບໍ່? ຊ່ຳກັນໝົດ ເອີ ບ້ານບໍ່ຄ່ອຍໃຫຍ່ເນາະ ໂດຍ ບໍ່ໄດ້ຫຼວງຫຼາຍ ໂດຍ ໂດຍ ພຸ້ນ ບັດແຕ່ງຫັ້ນແຫຼະ ຢາກໃຫຍ່ແດ່ ເອີ ອັນນີ້ໄຫວ້ບໍ່? ໂອ້ ຂໍບໍ່? ທຳມະດາຊ່ຳກັນເບິດ ໂດຍ ເອົາ ເອົາ ຄ່າສິນສອດນີ້ກໍ ດຽວຈັ່ງຖາມຫຼັງເນາະ ໃຫ້ເພິ່ນກິນເຂົ້າອີ່ມກ່ອນ ເອີ ດຽວໄປເບິ່ງທາງນັ້ນກ່ອນເດີຊັ້ນເດີ ຄືບໍ່ປາກບໍ່ຕີງແທ້ທາງນັ້ນ ມາ ມາ ເອົາ ເອົາກ່ອນເນາະ ທາງນີ້ ເບິ່ງທາງນີ້ກ່ອນ ເອີ ໂອ້ຍ ຄຳເຮົາບໍ່ເວົ້າກໍບໍ່ເອີ້ນດີໆເນາະ ທາງນີ້ເນາະ ໂດຍ ສະບາຍດີ ສະບາຍດີ ໂອ້ ຜູ້ເລືອດແປງເປັດໄດ໋ເນາະ ເລືອດແປງໝູໄດ໋ນີ້ນະ ໂອ້ ບໍ່ໄຫວໂຕນີ້ເນາະ ບໍ່ແມ່ນແປງເປັດເດ້ ເລືອດແປງໝູ ມັນຕ້ອງຂົ້ວກ່ອນໂຕນີ້ ມັນສຸກກໍໄດ້ບໍ່? ມັນສຸກຢູ່ ເລືອດມັນແຫຼະບໍ່ສຸກ ເອີ ເລືອດນະບໍ່ສຸກ ມັນຕ່າງເລືອດອັນແນວອື່ນນະ ຕ່າງເລືອດແປງຫຍັງເລີຍເນາະ ແມ່ນ ເລືອດໝູນີ້ ໝູກັບເຂົ້າປຸກ ມັນໄປໃສ ເປັດມັນໄປຕົວທີ່ ມັນ ເພາະວ່າສ່ວນຫຼາຍນີ້ ໝູນີ້ເພິ່ນວ່າກິນດິບນີ້ ຫູດັບ ອັນຕະລາຍ ອັນຕະລາຍກວ່າແນວອື່ນເດ້ ແມ່ນ ຍັງບໍ່ໄດ້ມີໃຜກິນເລີຍ ແມ່ນບໍ່? ບໍ່ຢາກກ້າ ເພາະວ່າເຮົາບໍ່ກິນນະ ມີໝໍ້ບໍ່? ຂົ້ວຊະ ໂອ້ ຂົ້ວນີ້ ຂົ້ວນີ້ແຊບເດ້ ແມ່ນ ເລືອດມັນກ້າມເນາະ ຮະ ຂໍໃສ່ໜ່ອຍເນາະ ເຮົາມາຫຼັງຍັງໃສ່ເຮົາເນາະ ອາການບໍ່ຄ່ອຍດີປານໃດນະມື້ນີ້ນະ ມີໄຂ້ເນາະ. ເພິ່ນແລ້ວພິທີໄຫວ້ຫຍັງຮຽບຮ້ອຍແລ້ວເນາະ. ແມ່ນ. ແຕ່ເຊົ້າດີບໍ່? ບໍ່ ກິນແລ້ວ. ບາດຕອນກ່ອນເຈົ້າຊິຈອດລົດນີ້ນະ ວ່າເນາະ ເຄີຍໄປກິນນີ້ ຫາກະຍຸກນີ້. ເອົາເນາະ ໄຫວ້ຂະດອງກັນຮຽບຮ້ອຍພີ່ນ້ອງເອີຍເນາະ. ນີ້ແຫຼະ ທາງນັ້ນເດ້ ທາງແມ່ຄົວເດ້ຊະ ອຸ້ມລູກກິນເຂົ້າຢູ່ພີ່ນ້ອງເອີຍເນາະ. ໂອ້ ໂອ້ ມາກິນເຂົ້າ. ໂອ້ ຈົນບໍ່ຈື່ອັນນີ້ເນາະ. ບໍ່ ວ່າມັນພະເອກມາທາງໃດ? ໂອ້ ເຈົ້າກິນເລືອດແປງບໍ່? ສົດໜ່ວຍຈັກບາດ? ຮະ? ນີ້ ສົດໜຶ່ງ. ໂອ້ ກິນເລືອດໝູເນາະ ເລືອດແປງໝູ. ອັນແຊບນະແຊບຢູ່ ແຕ່ວ່າບໍ່ກ້າກິນປານໃດ ເຮົາເລືອດໝູເນາະ. ໂອ້ ຍາວແທ້ບໍ່? ໂດຍ ຍາວໂພດບໍ່? ເຕົາຍັງຢູ່ບໍ່ ເຕົານະ? ຍັງ ອັນນ່າ ໄຟຍັງມີຢູ່ບໍ່? ຍັງ. ນີ້ ໃຫ້ເພິ່ນຂົ້ວໂຕອັນນ່າ ມັນດິບໆນີ້ເນາະ. ໂອ້ ມາແນ່ ບ່າວບຸນ. ຫຶ? ມາ ມາ ມາ. ປາ ໄສ້ຍັງດິບໆຢູ່ນີ້ເນາະ. ສຸກແລ້ວ. ຍັງດີ້ນດຶກໆຢູ່. ຍັງດີ້ນດຶກໆຢູ່ ເນາະ. ເອົາ ເອົາ ຂອບຄືນແລ້ວຊະ. ໂດຍ ອັນນີ້ກໍມາແບບບໍ່ໄດ້ຮູ້ຫຍັງເດ້ນີ້ນະ. ຂ້ອຍຄືກັນ. ເພາະວ່າບໍ່ໄດ້ຮູ້ວ່າມີງານໃຫຍ່ອີກ ຜູກຄໍຕໍ່ແຂນໄດ້ນີ້ນະ. ເພາະວ່າຊິເຂົ້າມາຮັບບ່າວໄລເນາະ. ແມ່ນ. ໄປກິນເຂົ້າກັນເດີ. ເນາະ ເຈົ້າກໍບໍ່ບອກຂ້ອຍເລີຍວ່າມີອີ່ຫຍັງ ຂາໝູຂາໄກ່ ຊິໄດ້ເກັບທ້ອງໄວ້ແຕ່ເຊົ້າເນາະ. ຈະບໍ່ໄດ້ອ່ານໃນກຸ່ມບໍ່? ໂອ້ຍ ຂ້ອຍນອນແຕ່ 6 ໂມງແລງມື້ເຊົ້າວານ. ແລ້ວ. ເພາະວ່າເຈັບຫົວເປັນໄຂ້. ຄັນເພິ່ນບອກໄປເອົາຄຳກໍບໍ່ທັນແລ້ວເຈົ້າ. ເອົາ ບໍ່ທັນເດ້ເນາະ ເຮັດໄດ້ຊະເນາະ ຄົນເປັນໄຂ້ເປັນໜາວ. ເຊົາແລ້ວບໍ່? ໂອ້ ກະໄຄແດ່ ກິນຢາລົງໄປ. ນອນໄວກໍບໍ່ດີເນາະ. ນອນໄວກໍບໍ່ດີເນາະ. ນອນໄວກໍບໍ່ດີ. ໂອ້ ວ່າແນວນີ້ນີ້ເອງ. ບໍ່ດີແລ້ວ. ເອົາເນາະ ກິນເຂົ້າກິນນ້ຳກ່ອນຊະພີ່ນ້ອງເອີຍ ດຽວຈັ່ງໄປຫາລາວເນາະ ແລ້ວຈັ່ງອອກເດີນທາງ. ຮ້ອນອົບອ້າວຊ້ຳມື້ນີ້. ບໍ່ ຈັກໜ້ອຍກໍເຢັນ. ໂດຍ ໂອ້ ມາວັນນີ້ໄດ້ໃສ່ຊຸດທະຫານມື້ນີ້ເນາະ. ກະໃສ່ໄປນີ້ແຫຼະເນາະ. ຢ້ານວ່າປ່ຽນຕຳແໜ່ງພາຍປືນນະ. ບໍ່ໄດ້ພາຍບໍ່? ຍັງບໍ່ທັນຂັ້ນຕອນ. ກຳລັງຫາຝຶກຮຽນຢູ່ບໍ່? ເພິ່ນໃຫ້ຫຼື ເພິ່ນໃຫ້ແລ້ວບໍ່ ຫຼືວ່າຍັງບໍ່ທັນຢາກຮັບ? ບໍ່ ເພິ່ນວ່າເພິ່ນກະຊິໃຫ້ໂອກາດໜູນຫັ້ນແຫຼະ. ໜູນພໍ່ແມ່ປະຊາຊົນ ໝູນເອື້ອຍໝູນນ້ອງ. ແຕ່ວ່າໃນງານສ້າງເຮົາກະເຮັດໄປເລື້ອຍໆ. ເພິ່ນໃຫ້ປຸກຕູບເຮົາກະປຸກຫັ້ນນະ. ຖ້າຮຽກຮ້ອງ ຍົກຕົວຢ່າງຄືວ່າສາວແຕວມານີ້ກະແລ້ວວ່າ ໄປເຮັດກິນເດີ ໄປຊ່ອຍຜູກແຂນໄດ້ວ່າ ໄປ. ໂດຍ ໂດຍ ຄອບຄົວແລ້ວກະມາຊ່ວຍກັນ. ເອົາເນາະ. ເພິ່ນເອົາມາໃຫ້ພາຍ ເພິ່ນຈົນຊິມາມອບໃຫ້ພາຍ ໂອ້ ບໍ່ໄຫວເຂົາວ່າ. ເຈົ້າຫັ້ນບໍ່? ໂອ້ ມື້ໃດ ມີມາແລ້ວເດ້ຂ້ອຍນະ. ເພິ່ງບໍ່ໄດ້ນະ ຢູ່ບ້ານນີ້ແລ້ວ. ແຕ່ດົນນະ ດົນເຕີບແລ້ວ. ໂອ້ ໃຊ້ພາຍປືນ ໃຊ້ພາຍບໍ່ເອົາເດ້ເຂົາວ່າ. ບໍ່ທຳມະດາເດ້ນີ້. ໂອ້ ບໍ່ທຳມະດາ. ໂອ້ ບໍ່ໄດ້ ບໍ່ໄດ້ກໍວ່າ. ໂດຍ ຄົນເຮົາມັນເຮັດບໍ່ໄດ້ ເຮົາກໍບໍ່ຢາກເຮັດເນາະ. ແມ່ນ ເຮັດບໍ່ໄດ້ ຂ້ອຍຍອມ. ນັ້ນແຫຼະ ວຽກງານເຮົາຫຼາຍ. ຄັນວ່າໄດ້ພາຍໂຕນີ້ ໄປໃສຕ້ອງໄດ້ໄປເດ້. ແມ່ນ. ຍາກວຽກອີກເດ້. ເຮົາໄປຍາມຢູ່ໃສກໍໄດ້ໄປແຫຼະ. ແມ່ນ ເຮົາບັດຄົນແຮງໜ້ອຍບັດນີ້ເນາະ. ແມ່ນ. ກໍເລີຍຂໍເພິ່ນ ໂອ້ຍ ເປັນຜູ້ໃໝ່ຊະບາດ. ໂດຍ ຄົນກໍມີເທົ່ານີ້ເນາະ. ໂດຍ ເພິ່ນເມືອນຳແດ່ກໍມີ. ເມືອນຳແດ່ບໍ່? ໂດຍ. ເພາະວ່າຍາມໄຮ່ຍາມນາເນາະ. ໂດຍ. ຢ້ານງົວຄວາຍກິນກ້າແດ່. ງົວຄວາຍຄືເວົ້າແລ້ວຍາມ. ໂດຍ ໂດຍ. ຄັກແທ້ນີ້ ບ່າວບຸນເອີຍ ມາ ຮະ ພິກອ່ອນ ເນາະ ຄັກຢູ່ນີ້ ຢາກຢູ່ເດ້. ມາເລີຍ ເນາະ. ບໍ່ຢາກຫວາ? ອີ່ມແລ້ວຕິ? ຄັນຢາກກໍນັ່ງໄວ້ເນາະ. ເອົາ ຜູ້ທາງນີ້ກໍໄດ້. ເອົາແລ້ວ ເນາະ ຜູ້ ເລີ່ມຊິບໍ່ຢາກແລ້ວ. ເລີ່ມຊິບໍ່ຢາກແລ້ວບໍ່? ເອົາ ລາບໝູນີ້. ໂດຍ ໃຜລາບນະ? ນີ້ ບໍ່? ໂອ້ ທະຫານໃໝ່ເນາະ ທຳມະດາເດ້. ຫາກະຮຽນ. ຫາກະຮຽນຈົບນີ້ລະວະ. ຈົບໝາດເລີຍເນາະ. ເອົາ ໃສ ມັນຄືເຮຍລະເງິນນະ. ມາຊະພີ່ນ້ອງເອີຍ ດຽວຈັກໜ່ອຍຈັ່ງໄປຫາສາວແຕວພີ່ນ້ອງເອີຍເນາະ. ເອົາເຂົ້າຫອມມາໃຫ້ກ່ອນເດີ. ຖາມຂ່າວ ຖາມຂ່າວລາວກ່ອນ. ມາທາງນີ້ກ່ອນບັດນີ້ເນາະ. ໃສເພິ່ນເຮັດໄດ້ໃດບາດນີ້ພີ່ນ້ອງ? ເອົາ ຂໍຂະມາບໍ່ ຫຼືວ່າຈັ່ງໃດ? ຈັ່ງໃດລະ? ເນາະ. ເພາະວ່າເຂົາໄດ້ປູກຄອນກຣີດ ເຂົາກໍເກັບການເງິນລ້ານປາຍ 2 ລ້ານ. ປົງໄວ້ຫັ້ນແຫຼະ ປົງໄວ້ກາງຫັ້ນ. ຂັນຫ້າບໍ່? ແຕ່ງຂັນຫ້າບໍ່? ອໍ ສັ່ງສອນກ່ອນບໍ່? ແຕ່ງໜຶ່ງ. ໂດຍ ໂດຍ. ສັ່ງສອນລູກຫຼານ. ສັ່ງສອນລູກຫຼານເນາະ ວ່າ ເອົາ. ອັນນີ້ກະຊິເວົ້າຫຼາຍດອກ ສອງສາມຄວາມ. ອັນນີ້ມັນເຂັດເດ້ ສາມຄວາມກໍສາມຄວາມ ເຂັດອີ່ຫຼີ ບໍ່ແມ່ນຊິເວົ້າຫຼິ້ນ. ແມ່ນແຫຼະ. ມື້ນີ້ແຫຼະ ເຈົ້າກໍເອົາລູກເອົາເມຍ ແລ້ວກໍເປັນຄອບເປັນຄົວ ສ້າງຄອບຄົວໃໝ່ ຢູ່ໃສຕ້ອງອາໄສເຖົ້າໃຊ້ແກ່ ໃຊ້ອຳນາດການປົກຄອງການຈັດຕັ້ງທຸກພາກສ່ວນ ບໍ່ແມ່ນວ່າ ໂອ້ຍ ຂ້ອຍໃຫຍ່ຜູ້ດຽວ ຂ້ອຍມີ ບໍ່ໄປນຳໝູ່ບໍ່ໄດ້ ຕ້ອງໄປ. ວຽກຕ້ອງເປັນວຽກ ງານຕ້ອງເປັນງານ. ແຕ່ກີ້ຄືອີ່ຈອຍຄືກັນ ແຕ່ກີ້ຫັ້ນມັນບໍ່ມີຄອບມີຄົວ ຢູ່ຜູ້ດຽວ ໝູ່ກໍນັ່ງຍະນະໂຍບາຍໃຫ້. ແມ່ນແຫຼະ. ມາຕົກສະໄໝນີ້ ດຽວນີ້ມີຄອບມີຄົວ ເຈົ້າກໍໄດ້ເຮັດ ໄປວັດໄປວາ ວັດວາອາຮາມ ບຸນສິນກິນທານ ເຮັດນຳໝູ່ ເປັນແນວນັ້ນ. ບໍ່ໃຫ້ຢູ່ຄືເກົ່າ ປ່ຽນຈິດໜຶ່ງໃຈດຽວ ບໍ່ໃຫ້ເອົາໃຈເກົ່າ ເອົາໃຈໃໝ່. ຄືໝູ່ເຈົ້າກໍໝົດບ້ານນີ້ ບໍ່ແມ່ນເດ້ວ່າ ແມ່ນໂຄດວົງລຸງຕາໝົດ ໝົດບ້ານນີ້. ບໍ່ແມ່ນວ່າ ໂອ້ຍ ຂ້ອຍຈະໄປພາຜູ້ເຖົ້າຜູ້ແກ່ກໍຍ່າງໄປເສີຍຢູ່ ກໍບໍ່ໄດ້. ຕ້ອງອາໄລກ່ອນ ກົ້ມຫົວລົງກ່ອນ ຈຶ່ງໄປໄດ້. ກາຍຜູ້ເຖົ້າ ມັນເປັນແນວນັ້ນ. ບໍ່ແມ່ນ ໂອ້ຍ ບັກອັນນັ້ນ ແມ່ນເອີ້ນບັກອັນນີ້ ບໍ່ ປ້າລຸງ ມັນເປັນແນວນັ້ນ. ເພິ່ນຈຶ່ງຮັກກັນ ເຮັດດີ ເພິ່ນກໍແພງ ເຮົາກໍສ້າງເອົາຢູ່ຫັ້ນ ເຮັດບໍ່ດີ ເພິ່ນກໍຊັງ. ຊັງແນວໃດ? ຄືເວົ້າໄປທົ່ວທີບທົ່ວແດນ ໝູ່ກໍບໍ່ນັບຖື ມັນເປັນແນວນັ້ນ. ກັນເຮັດດີຢູ່ນີ້ກະໄປຕາມພັກຕາມລັດ ຕາມໝູ່ຕາມກອງ ຕາມເຖົ້າຕາມແກ່ ຕາມປ້າຕາມລຸງ ກະດຳເນີນຕໍ່ໜ້າ ກະຊິ ເຂົາກໍຊິມີວຽກໃຊ້ຄືກັນ ໃຫ້ຕ້ອງມີວຽກເຮັດການທຳ ບໍ່ໄດ້ຫຼາຍກໍຕ້ອງໄດ້ໜ້ອຍ. ບໍ່ໄດ້ເປັນນາຍບ້ານກໍຕ້ອງເປັນຈຸໜ່ວຍ ມັນເປັນອັນນັ້ນເດ້. ຄັນເຮັດດີ ຄັນເຮັດບໍ່ດີກໍອີ່ຫຍັງກໍບໍ່ໄດ້ເປັນແຫຼະ. ນັ້ນ ໃຫ້ໝູ່ເຈົ້ານັບຖືເບິ່ງແຍງວຽກໃນບ້ານການໃນເມືອງໃນເຮືອນ ເຮືອນໃດເຮັດວຽກເຮັດງານໝູ່ເພິ່ງກໍໄປ ແຕ່ຄືໝໍວ່າເຮັດວຽກຫຼວງ ບໍ່ໃຫ້ຂັດໃຫ້ຄ້ານ ໄປນຳກັນ ວ່າຂ້ອຍເຄີກວຽກ ມັນບໍ່ແມ່ນແນວນັ້ນ ບໍ່ໃຫ້ເວົ້າ. ເຈັບເປັນກໍຕ້ອງມີສະເໜີວ່າ ໂອ້ ຂ້ອຍເຈັບເປັນປ້າເອີຍ ລຸງເອີຍ ໄປບໍ່ໄດ້ ໝູ່ກໍນະໂຍບາຍໃຫ້ ມັນເປັນແນວນັ້ນ. ແລ້ວກໍຢູ່ໄປນີ້ ຄືຈອຍໝູ່ເຈົ້າ ຈອຍກໍບໍ່ມີໄຮ່ມີນາ ທຸກຍາກປາກໝອງ ກໍໃຫ້ໝູ່ເຈົ້າເບິ່ງ ເຫັນແລ້ວ ຄັນບໍ່ເຫັນແມ່ນ ນີ້ເຫັນກັບຕາແລ້ວກໍ ຮູ້ແລ້ວວ່າທີ່ໄປທີ່ມາເປັນຈັ່ງໃດເນາະ. ພ້ອມກັນຫາເງິນຄຳກໍດີ ຄັນ ໂອ້ຍ ຂ້ອຍຂີ້ຂ້ານຈັ່ງໃດ ຂ້ອຍປະເດ້ເມຍນີ້ ກໍອີງຕາມເຈົ້າດອກອັນນັ້ນ ຄັນບໍ່ຄິດຮອດ. ແມ່ນໄປລູກ ເປັນແນວນັ້ນເດີ. ໃຫ້ຫາເງິນຫາຄຳໄປໃຫ້ລູກໃຫ້ເມຍ ບໍ່ແມ່ນວ່າແນວນັ້ນແນວນີ້ ໃຫ້ນັບຖືກັນແດ່ ເຈົ້າແລະຂ້ອຍ ກໍໃຫ້ເອີ້ນເຈົ້າແລະຂ້ອຍ ບໍ່ໃຫ້ເວົ້າອີນີ້ ບໍ່ໃຫ້ວ່າບັກອັນນີ້ ບໍ່ໃຫ້ເວົ້າແນວນັ້ນ ມັນກະລຳເດີ ແນວນັ້ນແຫຼະ. ນີ້ກໍບໍ່ເວົ້າຫຼາຍ ເວົ້າຊ່ຳນີ້ແຫຼະພໍ. ເອົາ ຢູ່ດີມີແຮງ. ໂອ້ຍ ເອົາ ເອົາ ຄືແຕ່ງຂັນຫ້າໃຫ້ເພິ່ນຍັງບອກເນາະ. ເອົາ ແຕ່ແລ້ວ. ເອົາ ເອົາ ແຕ່ວ່າຍາດທາງເຈົ້າຍັງບໍ່ມີໃຜມາບໍ່? ເກັບເງິນເກັບຄຳກໍຊ່ວຍເດ້ ບໍ່ແມ່ນວ່າຄົນບໍ່ມີແລ້ວຢູ່ ນີ້ຜູ້ດຽວເລີຍ. ໂດຍ ຮັບຜິດຊອບເອງເລີຍ. ຮັບຜິດຊອບເອງທຸກຢ່າງ. ຕໍ່ກັນ ຍັງບໍ່ມີເລີຍ. ເວລາບໍ່ທັນກໍ ໂອ້ຍ ຂ້ອຍຍັງບໍ່ທັນມີ ຫາກ່ອນຈຶ່ງໃຊ້. ເຂົາມາໄດ້ ໃຫ້ເຂົາກໍບໍ່ໄດ້ ເຮົາບໍ່ມີກໍເຮົາຫາກ່ອນ ຂໍກ່ອນ. ຄູ່ມື້ນີ້ເຂົາມີແຕ່ເກັບເງິນ ວຽກຊັ້ນ ຄັນບໍ່ເກັບບໍ່ໄດ້. ມັນໄກເນາະ ຊິເອົາຍາດພີ່ນ້ອງມັນທາງນັ້ນມາກໍໄດ້. ບັນຫາເລີຍ. ຄືຢູ່. ຍັງໄກຢູ່ເນາະ ກໍຖືວ່າແລ້ວ ຈົບພິທີເປັນທີ່ຮຽບຮ້ອຍເນາະ. ແລ້ວແລ້ວລູກເອີຍ ຄືເພິ່ນບອກແລ້ວ ຜູ້ໃຫຍ່ເພິ່ນບອກແລ້ວເນາະ. ກໍມີແຕ່ເຮັດເອົາບັດນີ້ເນາະ ເບິ່ງແຍງກັນໄປ ຮັກແພງກັນແຫຼະ ຢູ່ນຳກັນດົນໆ ເຮັດແນວໃດຊະ ຄືເວົ້າແຫຼະ ຊີວິດຄູ່ຕ່າງຝ່າຍຕ່າງເຄີຍອັນວ່າໃຊ້ມາແລ້ວເນາະ. ແມ່ນນະ. ກໍມີແຕ່ຄືຮູ້ຫັ້ນແຫຼະ ໃຜກໍໄດ້ ທາງນີ້ ທາງສາວແຕວກໍເຄີຍມີຊີວິດຄູ່ມາ ທາງເຈົ້າກໍເຄີຍມີເນາະ ກໍມີແຕ່ມາຢູ່ກັນ ເລີ່ມສ້າງຄອບຄົວໃໝ່. ເອົານີ້ນັ້ນເນາະ. ໂດຍ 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 ຢູ່ດີມີແຮງ ຢູ່ດີມີແຮງ ເຈີກັນ ຮັກແພງກັນ. ຂອບໃຈ ຂອບຂອບໃຈຫຼາຍເນາະ. ໂດຍ ໂດຍ ເອົາເລີຍເດີ ນີ້ເອົາເລີຍ ໂດຍ ໂດຍ ເອົາ ແລ້ວຮຽບຮ້ອຍເນາະ ມີແຕ່ໃຫ້ເພິ່ນໄປດຳໄຮ່ດຳນາແລ້ວບັດນີ້ເນາະ. ໂອ້ຍ ວຽກຫຼາຍ ວຽກຫຼາຍເດ້ຍາມນີ້ ຍາມມັນ ຍາມວຽກເນາະ. ອໍ ເອົາ ໂດຍ ມານັ່ງໃກ້ໆ ເຈົ້າບ່າວເຈົ້າສາວກ່ອນເນາະ. ຊື່ຈັ່ງໃດນະ ເຮົາລືມເລີຍເດ້ນີ້. ຊື່ພອນ. ຊື່ພອນ. ໂດຍ. ໂອ້ ຈັກປີນະປີນີ້ນະ? 30. ໂອ້ຍ ເປັນນ້ອງເຮົາເດ້ຊະເນາະ. ເຮົາ 33 34 ໄດ້ນີ້. ສາວແຕວເທົ່າໃດນະ? 31. 31. 30 ເຂົ້າ 31 ເຮົາກໍໄດ້. ເອົາ ໄລ່ເລ່ຍກັນເນາະ. ຜູ້ດຽວເລີຍ ໂລດໆເລີຍມື້ນີ້. ໂດຍ. ໂອ້ ໄປຜູ້ດຽວ ຂໍຜູ້ດຽວ ຕໍ່ລອງໄດ້ເທົ່າໃດບັດນີ້ ຄ່າສິນສອດ? ງົວໂຕໜຶ່ງກັບເງິນ 5 ລ້ານ. ເງິນ 5 ລ້ານ. ໂດຍ. ຈົບໃນຫັ້ນເລີຍບໍ່? ໂດຍ. ອັນມື້ອັນແຕ່ງນີ້ເດ້ຫາ? ອັນມື້ຂໍນີ້ບໍ່? ອັນມື້ ສະເພາະມື້ຂໍບໍ່ ວາງ 5 ລ້ານນະ? ບໍ່ ຍັງບໍ່ທັນວາງຕົວນັ້ນ. ລົມໆ ອໍ ບໍ່ ແຕ່ວ່າລວມທັງເບິດທັງມວນຫັ້ນນະ ຈັກລ້ານຫັ້ນນະ? ລວມທັງເບິດກໍ 5 ລ້ານ ງົວໂຕໜຶ່ງ ໝູໂຕໜຶ່ງ. ກໍຖືວ່າຖືກເດ້ເນາະ 5 ລ້ານ ງົວໂຕໜຶ່ງ ໝູໂຕໜຶ່ງ. ຄືລວມເບິດແລ້ວບໍ່ນີ້ນະ? ມື້ແຕ່ງມື້ຫຍັງກັນນີ້ນະ? ເນາະ ຖືວ່າຖືກເດ້ເນາະ. ເວົ້າກັນເອງບໍ່ ຫຼືວ່າແນວໃດ? ເວົ້າ ມີຕັ້ງແຕ່ເວົ້າກັນເອງ ຜົວເມຍລົມກັນເອງເລີຍ. ອໍ ຜົວເມຍລົມກັນເອງ ຕັ້ງແຕ່ເຮົາຊິມາຢູ່ນຳກັນພຸ້ນເນາະ. ຄືເພິ່ນລົມກັນເອງເລື່ອງຄ່າສິນສອດເນາະ ເພາະວ່າລາວກໍໂຕຄົນດຽວເດ້ເນາະ. ທາງພຸ້ນກໍບໍ່ໄດ້ມີໃຜມາເດ້ເນາະ. ເພິ່ນຍາກວຽກບໍ່ ຫຼືວ່າແນວໃດ? ທັງຍາກວຽກແດ່ ທັງເພິ່ນກະເຖົ້າແດ່ ຂີ່ລົດໄກບໍ່ໄດ້ແດ່ ແລ້ວກະເພິ່ນກະບໍ່ສະບາຍແດ່ນະ. ໂອ້ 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 ເອົາ ໄປເຮັດແນວນັ້ນແມ່ລູກ. ຢ່າເຮັດເດ້ ຢ່າເຮັດເດ້ ແບບນີ້ເດີ. ບໍ່ເຮັດ ບໍ່ເຮັດແບບນີ້ເດີ. ໄປຫາເຈົ້າພຸ້ນ ພໍ່ບໍ່ຮັກແລ້ວ ພໍ່ບໍ່ຮັກແລ້ວນີ້. ນີ້ແຫຼະເນາະ ໃຊ້ຊີວິດຄູ່ກະ ມາຫາພໍ່ໄປ. ຄືທາງສາວແຕວເພິ່ນມີລູກເນາະ ກໍຢາກດື້ແດ່ຈັກໜ້ອຍ ກໍອົດເອົາເນາະ ອ້າຍເນາະ. ລູກລາວກໍຄືລູກເຮົາຫັ້ນແຫຼະ. ແຕ່ກໍອົດເອົາຫັ້ນແຫຼະ ບໍ່ໃຫ້ຮ້າຍ ບໍ່ໃຫ້ຄຽດກັນເວລາອັນນັ້ນນະ. ເຮັດໃດຊະເນາະ. ຢາກຮ້າຍກໍໄດ້ອົດແຫຼະ ລູກເນາະ ມັນຍັງນ້ອຍ ບໍ່ຮູ້ ຍັງນ້ອຍ ບໍ່ຮູ້ຫຍັງ. ລົ້ມແລ້ວ ລົ້ມແລ້ວ ລົ້ມ. ເຮົາເປັນພໍ່ຄົນແລ້ວເດ້. ແມ່ນ ເຮົາກໍຕ່າງມີຄອບຄົວມາກ່ອນແລ້ວເນາະ. ແລ້ວບັດນີ້ອັນມື້ແຕ່ງມື້ຫຍັງນີ້ ປີໃດບັດນີ້ນະ? ເດືອນ 4. ເດືອນ 4 ຊິມານີ້ບໍ່? ໂດຍ. ເດືອນ 4 ຊິມານີ້ມັນແຕ່ງເນາະ ນະ ພີ່ນ້ອງເອີຍ. ກະຖືວ່າລາວກໍມາແຕ່ໄກເນາະ. ຢູ່ທ່າແຂກບໍ່? ຢູ່ທ່າພະບາດ. ທ່າພະບາດ. ໂດຍ. ປາກຊັນ ກາຍປາກຊັນ. ກາຍປາກຊັນບໍ່? ໂດຍ. ໂອ້ ເຄີຍໄດ້ຍິນຊື່ຢູ່ ແຕ່ວ່າເຮົາກໍເຄີຍຜ່ານໄປແຫຼະ ຕອນນັ້ນເນາະ ເຄີຍຜ່ານໄປຢູ່. ແລະອີກບໍ່ກີ່ມື້ນີ້ກໍຊິຜ່ານໄປອີກແລ້ວນີ້. ບໍ່ ໄປບໍ່ເຈົ້າກະ? ໄປແລ້ວ ໄປໄຊຍະບູລີ ວັນທີ 25 ນີ້ເນາະ. ເມຍບໍ່ໃຫ້ໄປນຳຕິ? ຢາກຂຶ້ນເມືອເຮັດວຽກຫາເງິນຢູ່ ຢູ່ວຽງ. ສ່ຳວ່າເທື່ອຊິຮອດມື້ຮອດຍາມມາ ຢ້ານເງິນບໍ່ທັນນັ້ນ. ໂດຍ ໂດຍ. ຄັນເຮົາບໍ່ຢູ່ພີ້ນະ. ຢູ່ພີ້ມັນກໍຫາບໍ່ໄດ້ ຄືເວົ້າແຫຼະເນາະ ມັນຫາຍາກເດ້. ເລື່ອງການຫາຍາກ. ກະຖ້າວ່າມີ ເມຍພັດຊິບໍ່ໃຫ້ໄປນີ້ເນາະ. ເອົາເບິ່ງດູເນາະ ສາວແຕວ ຜົວໃໝ່ເມຍໃໝ່. ເສີບແກ້ມກັນເບິ່ງຈັກບາດ. ຜົວໃໝ່ເມຍໃໝ່ກໍເນາະ ທຳມະດາແຫຼະ ມັນກໍຍັງບໍ່ຢາກໃຫ້ໄປປານໃດເນາະ. ນັ້ນແຫຼະ ກະຄຳວ່າມີວຽກມີງານຢູ່ພີ້ ກະຫາວຽກຫາງານຢູ່ພີ້ເຮັດກັນນີ້ແຫຼະ ມີແຕ່ໂຮງງານປູນຫັ້ນແຫຼະ. ໄກແດ່ເນາະ ໄກແດ່ ແບກກັນແບກແຫຼະ. ໂຮງງານປູນກໍຄືເກົ່າແຫຼະ ເຮົາບໍ່ມີລົດທ່ຽວ. ເຮົາບໍ່ມີລົດທ່ຽວຄືເພິ່ນ ມັນກໍຍາກໆແດ່. ແມ່ນໆ. ຢູ່ພຸ້ນນີ້ກໍ ຄັນວ່າເຮັດວຽກຢູ່ຢາງພຸ້ນກໍກິນຢູ່ນຳເພິ່ນ ໄດ້ມື້ໜຶ່ງກໍ 200,000. ໂດຍໆ ອັນ ນັ້ນລ້ຽງເຂົ້າສາມຄາບ. ໂອ້ ຢູ່ວຽງຫັ້ນບໍ່? ໂດຍ. ໂດຍ ອັນນີ້ບ່າວບຸນກໍບໍ່ໄດ້ຮູ້ໄດ້ວ່າເພິ່ນມີງານໄຫວ້ຂໍກັນ ບໍ່ໄດ້ຮູ້ດີໃດ. ເຈົ້າໄດ້ບອກໃຜຢູ່ບໍ່? ບໍ່ ໃຫ້ບ່າວໄລແຈ້ງທາງກຸ່ມແດ່. ບໍ່? ອໍ ໂດຍ ມື້ວານນີ້ບ່າວບຸນນອນຕັ້ງແຕ່ 6 ໂມງ 6 ໂມງແລງ ຫາກໍຕື່ນມາຫວ່າງ 9 ໂມງນີ້ ເພາະວ່າບໍ່ສະບາຍແດ່ນະເນາະ ເຈັບຫົວເປັນໄຂ້ແດ່ ຕອນນີ້. ຄືວ່າໄປໃຕ້ພຸ້ນມາບໍ່? ມີແຕ່ບ່າວຕຽງໄປໃຕ້ ເພິ່ນຫາກໍມາມື້ຄືນນີ້ ອອກມາ. ຄືວ່າແລ້ວມາຮອດກໍເມື່ອຍເນາະ. ແມ່ນ ໂອ້ ມັນໄກເດ້ ໄລຍະທາງມັນກໍ 300 ກວ່າກິໂລລະ ເພາະວ່າມາຈາກໃຕ້ມັນຊິໄກກວ່າເຊໂປນອີກ ເຊໂປນອີກ 200 ນີ້ແຫຼະ. ສ່ຳດຽວແລ້ວກັບເມືອບ້ານເຮົາ. ແມ່ນ. 300 300 ປາຍ. ແມ່ນ. 300 ປາຍຫຼັກ. ນີ້ແຫຼະ ມື້ຊິໄປໄຊຍະນີ້ແຫຼະ ຄືຊິ ໜັກແນ່ເນາະ ໜັກແນ່ ໜັກແນ່ ໂຕນີ້ມັນ 700 800 ມັນຈັກບໍ່ເນາະ. ພຸ້ນແຫຼະ. ໄກແລ້ວເນາະ ໄຊຍະ. 1000 ປາຍ. 1000 ປາຍແມ່ນບໍ່? ໄຊຍະ ແຕ່ນີ້ຫາໄຊຍະປະມານ 1200. ກໍຊິແມ່ນຢູ່ໃດ ເພາະມັນບໍ່ໄດ້ໃກ້ໃດ ຈາກວຽງມັນ ກໍໄກຫຼວງພະບາງໄປເນາະ. ນັ້ນແຫຼະ ເຮົາກໍຍັງເຄີຍໄປເທື່ອ ກໍຊິໄປເບິ່ງນຳກັນ. 1200 1000 ກັບ 100 ຫຼືວ່າ 200 ປະມານນັ້ນ. ໂດຍ ໂດຍ. ທຳດູຜົວໃໝ່ເມຍໃໝ່ຫອມແກ້ມກັນຈັກບາດ. ຮະ ຍັງບໍ່ໄດ້ຫອມໃຜເບິ່ງບໍ່? ຍັງໃດ. ວ່າລອງຫອມໃຫ້ເຮົາເບິ່ງໜ່ອຍຕິ. ສັນຍາກັນແຕ່ມື້ນະພຸ້ນ. ບໍ່? ໂດຍ ສະແຕວນະ ຍັງບໍ່ໄດ້ອີກຄັບ. ໂອ້ ເອົາໄດ້ ເອົາໄດ້ ໂອ້ ບໍ່ມີໃຜໄດ້ມື້ນີ້ນະ ມີແຕ່ເຮົາສອງຄົນ ສາມຄົນນີ້ໄດ໋ ເນາະ. ໂອ້ຍ ໄປລັກຫອມກັນແຕ່ຕອນລູກນອນບໍ່ໄດ້ເດ້ນັ້ນນະ ມັນຕ້ອງຫອມໃຫ້ໝູ່ເຫັນແດ່. ເອົາໄດ້ ຕັ້ງກ້ອງສະຖານ ໄດ້ ເນາະ ໄດ້ບໍ່? ບໍ່ ປະຍັງບໍ່ທັນແລ້ວ. ຮະ ເອົາ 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 ເຮົາຖ້າປ້າບໍ່? ມາເລີຍ ປ້າເລີຍ ມາເລີຍ ເອົາ ມາເລີຍ. ເພິ່ນຢາກ ເພິ່ນຢາກໃຫ້ເຫັນຫຼາຍໆ ເພິ່ນວ່າເນາະ. ເອົາ ມາແລ້ວ ຮະ ເຮັດເອື້ອຍບໍ່ໄດ້ເຫັນຊັດນຳໝູ່ດອກ. ໂດຍ ໂດຍ ເອົາ ສະບາຍດີ ສະບາຍດີເນາະ ສະບາຍດີເດີເນາະ. ສະບາຍດີເດີ. ໂດຍ ໂດຍ ເພິ່ນວ່າເພິ່ນຊິຫອມແກ້ມໃຫ້ເບິ່ງ ເພິ່ນວ່າ ນ້ອຍໆ ຊະບໍ່ເນາະ. ຫອມແກ້ມໃຫ້ເບິ່ງ. ເອົາ ສ້າງຄວາມຮັກເດ້ ຄວາມຮັກຈະໄດ້ຍາວຍືນ ຍືນຍາວບໍ່? ຍືນຍາວ ຍາວຍືນ. ອັນດຽວກັນເລີຍເນາະ. ເນາະ ດີມຸກດີໃຈນຳ ຈະໄດ້ເປັນຝັ່ງເປັນຝາແລ້ວບັດນີ້ເນາະ. ປ້ອນບໍ່? ປ້ອນບໍ່? ປ້ອນນະບໍ່? ປ້ອນເອົາໄປຫຍັງເຮີ້ຍ? ໃຜປ້ອນ? ກິນອີ່ມແລ້ວ ນີ້. ເອົາໄວ້ມື້ນີ້ ວ່າລະຄົນມື້ເຊົ້າພຸ້ນນະ. ອໍ ແມ່ນບໍ່ໄດ້ແຫຼະເນາະ. ແມ່ນເບິດ. ເລືອດແປງຢູ່ເຈົ້າເຊຍນີ້ເນາະ. ບໍ່ ບໍ່ ເຂົາສ້າງ. ສ້າງເຮັດ. ໂດຍ ໂດຍ ເອົາ ບ່າວບຸນມານຳຫຼັງກໍຊິຜູກແຂນກ່ອນ ຈັ່ງຊິໃຫ້ເພິ່ນອັນນ່າຫອມແກ້ມກັນເນາະ. ມີບໍ່ຝ້າຍນະ? ຝ້າຍ ເອົາຝ້າຍ. ມາ ມາຫາພໍ່ໄວ້ ຢູ່ດີມີແຮງນີ້ແຫຼະ. ເອົາໄວ້ເນາະ ມາຫາພໍ່ພີ້. ບ່າວບຸນກໍບໍ່ຮູ້ວ່າມີງານໃຫຍ່ຫຍັງເນາະ ນອນຕັ້ງແຕ່ 6 ໂມງແລງມື້ວານນີ້ ແຕ່ວ່າບ່າວໄລເພິ່ນກໍສົ່ງເຂົ້າກຸ່ມຢູ່. ແມ່ນບໍ່? ແມ່ນ. ໄປໂທຫາສາວທອງ ຄືວ່າຍັງບໍ່ໄດ້ມາແຕ່ນາ. ຫື ບໍ່ໄດ້ໄປນາວານນີ້ ວານນີ້ໄປອັນນ່າແປງລົດ. ກັບມາກໍເປັນໄຂ້ນອນເລີຍ. ເດີ ໄປມົນເດີ. ໂດຍ ໂດຍ ສະບາຍດີພີ່ນ້ອງເອີຍ. ສະບາຍດີ. ນອນໝຸ່ນແນ່ລາວວະ. ອັນນີ້ໝຸ່ນສຸດແລ້ວນີ້ນະ. ຈົນຫຍໍ້ ຈົນຫຍໍ້ເລີຍນີ້ນະ. ຈົນຫຍໍ້ລາວ ໝຸ່ນສຸດແລ້ວ. ໄໝ້ຈົນກອບເນາະ. ເຮັດໄດ້ຊະ. ມາ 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 ພີ່ນ້ອງເອີຍ ຮ້ອນຊ່ຳເນາະ. ມື້ນີ້ບໍ່ມີລົມເດ້ມື້ນີ້ນະ. ຄໍຕົກໝອນເຮີ້ຍ. ດຽວຊິຍາກໆແດ່ໜ້ອຍໜຶ່ງ. ວ່າຊິຕົກໃຫ້ ຫັນໄປໜັກກວ່າເກົ່າອີກ. ໜັກບໍ່? ໜັກແນ່ເນາະ. ສີນຳແດ່ເດີ ສີ ໂອ້ຍ ດຽວລາວສີເອງເນາະກັນນະ. ໂອ້ຍ ຂ້າມມານີ້ຄືສີຫຼາຍເທື່ອເລີຍຈັງ. ວ່າແຕ່ສີແລ້ວເນາະ. ໂຍ ທຳມະດາ ມັນດີເນາະ. ຊົມພູພຸ້ນໄດ໋ລາວ. ຈຳປາປິແຫຼະເນາະ ທຳມະດາແຫຼະ ເຂົ້າໄມ້ປ່າມັນ. ວ່າມັນເປັນຫຍັງດອກ. ຮະ? ຄັນດັງ ມັນຮ້ອນພຸດອອກຂຶ້ນເນາະ. ເອີ ພັດລົມກໍມີ. ລົມມັນບໍ່ໄດ້ເດ້. ຮະ? ບໍ່ໄດ້ ມັນຮ້ອນນ້ອຍ. ຮ້ອນບໍ່? ນ້ອຍກໍເອົາເບີໃຫຍ່ໆເນາະ. ໃຫຍ່ໆບາດນີ້ເນາະ. ມາ ມາຊະ ຢູ່ດີມີແຮງເດີຊັ້ນເດີ ບັດນີ້ເນາະ ໄດ້ມາສ້າງຄູສາຢູ່ພີ້ ແລ້ວກະຮັກແພງກັນແລ້ວບັດນີ້ເນາະ ບໍ່ໃຫ້ປະໃຫ້ຮ້າງກັນແຫຼະ ໃຫ້ຮັກແພງເບິ່ງແຍງກັນຕະຫຼອດໄປເດີອ້າຍເດີເນາະ. ແນວໃດມັນຈົບມັນງາມ ເຮົາກະເຮັດເອົາບັດນີ້ເດີ. ໂດຍເນາະ ບ່າວບຸນກະຄຳເວົ້າບໍ່ຫຼາຍເດີພີ່ນ້ອງເອີຍ ເນາະ ເວົ້າບໍ່ຫຼາຍແລ້ວເນາະ. ເວົ້າບໍ່ເປັນ ມາສາວແຕວເນາະ. ໂດຍ ເອົາ ຢູ່ດີມີແຮງ ຮັກແພງກັນເນາະ ຮັກແພງກັນໝັ້ນແກ່ນ ບໍ່ຄືເພິ່ນເວົ້າຫັ້ນນະ ເຮົາກໍເວົ້າບໍ່ເປັນດອກເນາະ. ແນວມີແຕ່ຮັກແພງກັນນັ້ນແຫຼະ ໃຫ້ຮັກໃຫ້ແພງກັນ ບໍ່ໃຫ້ຮ້າຍບໍ່ໃຫ້ຄຽດກັນ ໄປໃສມາໃສກະບອກກັນເນາະ. ໂອ້ຍ ຮ້າຍກັນເນາະ. ຮະ? ບັດຮ້າຍກໍຮ້າຍກັນນະ ເຮັດຜິດຊິບໍ່ຮ້າຍເນາະ ແຕ່ ຮ້າຍຢູ່ ມັນກໍຮ້າຍມີຈັງຫວະຂອງມັນເນາະ. ເອີ ຄົນເຮົາ ຮູ້ວ່າລາວຊິຮ້າຍ ເຮົາກໍບໍ່ເຮັດ. ໂດຍ ມັນມີດອກຄົນເຮົາ ມັນບໍ່ມີໃຜດອກວ່າບໍ່ມີໃຜຮ້າຍເນາະ. ຊີວິດຄູ່ນະ ມີທຸກຄົນ. ໄອ້ຫຍັງດີກັບຟັນຫັ້ນແຫຼະ. ໂອ້ ໄດ້ເອີ້ນເອື້ອຍມາຍັງນະ? ເພາະວ່າໄດ້ ໄດ້ກ່ອນວ່າ ໄດ້ ເອົາໄດ້ ເອົາໄດ້ບາດນີ້ ເນາະ. ຊິໃຊ່ໄປນອນກ່ອນ ໄປຫຳເຈົ້ານະ. ໄປນອນຫຳ ນອນຄົນລະຫ້ອງຕິຕອນຄືນນະ. ກັບໃຜ? ເອົາລູກຂັນ ລູກຂັນບໍ່? ໄປຫ້ອງນ້ຳບໍ່? ເອົາເດ້ເນາະ. ໂດຍ ໂດຍ ເຂົ້າໃກ້ເຮົາ ອ້າຍສຸກອອກເດ້. ໜຶ່ງ ສອງ ເອົາໃຜກ່ອນບາດນີ້ ໃຜກ່ອນບາດນີ້ ມາ ມາ. ເອີ ເອົາແມ່ ບາດນີ້ເອົາແມ່. ໂອ້ ແກ້ມແດງກັນເດ້ນີ້ ແກ້ມແດງກັນເດ້. ແລ້ວພີ່ນ້ອງເອີຍເນາະ. ໄປ ໄປ ເອົາແມ່ ເອົາ ໜຶ່ງ ສອງ ເອົາ ເລີຍ ເອົາ ເອົາເລີຍ ເອົາ ເອີຍ ເອົາ ເອົາ ລູກກະເຊຍຢູ່ນີ້ ເອົາ ໄປເລີຍ ໄປ ລາວຫຳເນາະ ແມ່ນບໍ່? ນີ້ມື ໄປ ໄປ ເອົາໄວ້ເດ້ ແຕ່ເອີຍ ໄວ້ໄດ້ນີ້ ເອົາແມ່ ເອົາແມ່ ບໍ່ໄດ້ໄດ໋ ມີແຕ່ຜົວຫອມນະ ບໍ່ໄດ້ໄດ໋ນີ້ນະ. ສະແດງວ່າຜົວແພງເຈົ້າຜູ້ດຽວນີ້ນະ. ເຈົ້າບໍ່ແພງຜົວ ເຈົ້າບໍ່ແພງຜົວນີ້ນະ ເບິ່ງໂລດບາດນີ້ ເອົາໂລດ. ຈັດເລີຍ ບໍ່ໄດ້ເດ້ ມັນຕ້ອງທັງສອງຝ່າຍເດ້ນີ້ນະ ເນາະ. ເອົາ ເຮົາກໍລຸກທຶນແລ້ວເນາະ. ລຸກທຶນໄດ້ນີ້ນະ ລຸກທຶນ. ບໍ່ໄດ້ ແບບນີ້ບໍ່ໄດ້ ບໍ່ໄດ້. ເອົາແລ້ວນະ. ຫຼັບຕາ ຫຼັບຕາ ຫຼັບຕາ. ບໍ່ຫຼັບແລ້ວ ຕິຊິມື່ນເບິ່ງເດ້. ເປັນ ລາມເນາະ ບໍ່ໄດ້ເດ້ນີ້. ກີດໄວ້ລະຫວ່າງກາງ. ເອົາ ລາວຍັງອາຍພຸ້ນແຫຼະ ເຂົ້າຫ້ອງພຸ້ນແຫຼະ ລາວຊິເຮັດປາດປາດແລ້ວພີ່ນ້ອງ. ເມື່ອວານນີ້ຈອກເຂົ້າມາດີ ແຕ່ເອື້ອຍບໍ່ເຫັນຕອນນ້ອງຫອມແກ້ມກັນ. ນັ້ນແຫຼະ. ໂອ້ ລຸກທຶນເຮົາ. ບໍ່ໄດ້ເດ້ ລົງທຶນກ່ອນໄປເນາະ. ບໍ່ໄດ້ ແບບນີ້ບໍ່ໄດ້ ລົງທຶນກ່ອນໄປ. ເອົາແມ່ ແມ່ ລຸກທຶນແລ້ວເນາະ. ບໍ່ເຫັນດອກ ບໍ່ເຫັນ ບໍ່ເຫັນ. ໄປໄດ້ ໄປໄດ້. ເອົາ ຫຼັບຕາແລ້ວ. ເອີ ມັນ ອາກາດມັນຍັງຮ້ອນນີ້ເນາະ. ເອີ ເອົາຕອນຈັງຫວະອັນລູກໄຫ້ນີ້ແຫຼະ. ໃຫ້ເພິ່ນ ຫອມແລ້ວແລ່ນໄປເລີຍ. ຫອມແລ້ວແລ່ນໄປເລີຍເດ້. ມີຂໍ້ອ້າງວ່າ ມີຂໍ້ອ້າງເດ້. ເອົາຈັງຫວະນີ້ແຫຼະ ຕ່າງເຂີນ ຕ່າງເຂີນເດ້ເນາະ. ອັນນີ້ ເອົາໄດ້ແມ່ ເອົາໄດ້ແມ່. ເອີຍ ນັ້ນໆ ລູກກຳລັງຊິນັ້ນນະເວີຍ. ເອົາ ຫຼັບຕາ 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 ຫຼັບຕາ. ເອີ ເອີຍ ນະ ໄວແທ້ນະ. ເນາະ ໄວແທ້ນີ້. ເຈົ້າອຽງໄປຊິເຈົ້ານະ. ບັງກ້ອງແລ້ວບໍ່ເຫັນເລີຍ. ໄວແທ້ ໄວນີ້ເນາະ. ເອົາໃໝ່ ເອົາໃໝ່. ດຽວໆ ແປັບໜຶ່ງ ແປັບໜຶ່ງ. ໂອ້ຍ ເອົາ ອັນນີ້ຄັກກ່ອນ ດຽວຊັກເລືອດອອກເລີຍ. ເອົາ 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 ພໍແລ້ວ ພໍແລ້ວເນາະ. ຮັກແພງກັນສ່ຳນີ້ກໍພໍແລ້ວ ແລ້ວເຫື່ອລາວຊິອັນແຕກອີກນະ. ເອົາ ພີ່ນ້ອງເອີຍເນາະ ພໍໃຈແລ້ວບັດນີ້. ກຳໄລແລ້ວເຮົາ. ເນາະ ສອງເທື່ອແລ້ວ ກຳໄລແລ້ວນີ້ນະ. ນີ້ນະ ກຳໄລແລ້ວນີ້ນະ ກຳໄລແລ້ວນີ້. ຍັງບໍ່ທັນໄດ້ລົງທຶນຊ້ຳ. ຈະຍ່າງໄດ້ລະຕິ. ຍ່າງໄດ້ ເອີ້ນພໍ່ເອີ້ນແມ່ໄດ້ໄດ໋ ນີ້ນະກຳໄລ. ເອີ ຮ້ອງພໍ່ ພໍ່ຢູ່. ດີແລ້ວເນາະ. ເອົາ ເອົາ ຫັ້ນແຫຼະ ຮັກແພງ ເນາະ. ເຮັດຈັ່ງໃດຊັ້ນ ພີ່ນ້ອງເອີຍ ມາຢູ່ນຳກັນແລ້ວກະຮັກແພງກັນເນາະ ມີຫຍັງກະສ້າງສານຳກັນນັ້ນແຫຼະ. ຈ່ອຍເຂີນຈົນນອນຫຼັບປະ ເນາະ. ເຈົ້າລະບໍ່ໄດ້ຄຶດໆນຳໝູ່ເນາະອ້າຍເນາະ ຕາຊຶ້ງໆຢູ່ ແບບວ່າຜູ້ໃດຢູ່ຄົນລະໂລກຜູ້ໃດນະ ຢູ່ດາວອັງຄານພຸ້ນ. ເບິດຈັກໂປ້ແລ້ວ ເບິດຈັກໂປ້ແລ້ວ? ຫຼາຍເຕີບຢູ່ລາວ ຫຼາຍເຕີບແລ້ວກັບແນວນີ້ນະ. ລາວຢູ່ເຮືອນຄົວເດ້. ຢູ່ເຮືອນຄົວ ໂດຍ ໂດຍ. ໄປຊະ ມີແຕ່ຊິເດີນທາງປະເດີສາວແຕ໋ວເດີ. ໂດຍ ເຈົ້າ. ດຽວຈັ່ງໃດກໍພຸ້ນແຫຼະ ດົນໆຊິມາຢ້ຽມເທື່ອເດີ. ໄປໃສ ຂຶ້ນເໜືອບໍ່? ແມ່ນ ຊິໄປອັນຈັກສອງມື້ກ່ອນ. ໄປອັນ ຈັ່ງໃດກໍໃຫ້ ໂດຍ ເດີນທາງປອດໄພເດີ. ໂດຍ ໂດຍເນາະ. ໄປທາງໃດເຮັດຫຍັງກໍໃຫ້ຂຶ້ນໃຫ້ເກີນ ໃຫ້ໂຊກໃຫ້ໝານ. ໂດຍ ສາທຸເນາະ. ເອົາ ດຽວອັນວ່າມື້ນີ້ກໍຊິເດີນທາງໄປຈັກສອງມື້ກ່ອນ ດຽວກັບມາເນາະ ໄປເກັບວຽກເກັບງານທາງນັ້ນກ່ອນເນາະ. ໄປ ໄປປະ ຢູ່ດີມີແຮງ ຮັກແພງກັນເດີເນາະ. ມື້ນີ້ບໍ່? ບໍ່ ມີແຕ່ເພິ່ນຊິໄປ ຖ້າໄປໄຊຍະເນາະ. ເພິ່ນຫາກໍມາຮອດມື້ຄືນນີ້ບໍ່ຈັກ ເພາະວ່າຍັງນອນທັນຕື່ນຢູ່ຕອນອອກມານະ. ກໍມາຮອດ ແມ່ນ ມາຮອດກໍຊິເດິກແດ່ຈັກໜ່ອຍແລ້ວ ປະມານທ່ຽງຄືນພຸ້ນບໍ່ຈັກ ວ່າມັນໄກເດ້. ໄປພີ່ນ້ອງ ໄປແລ້ວເດີ ພົບເຈີກັນໃໝ່ພີ່ນ້ອງເນາະ. ສະບາຍດີເດີ ໄປ ຮ້ອນແຮງ.